ເປີດພາບມາມື້ນີ້ຢູ່ທີ່ບ້ານປ້າອອດ ພີ່ນ້ອງເອີຍ. ໂອ້ ມຸງໄວແທ້ນີ້ຫະ. ສັງກະສີບໍ່ພໍຈະບໍ່ປ້ານີ້? ບໍ່ພໍ ບໍ່ພໍສ່ວນເທິງເດ້. ບໍ່ພໍສ່ວນເທິງ. ເພິ່ນໃຫ້ມຸງຈັກຟຸດຈະອອກມານີ້? ບໍ່ຮູ້. ບໍ່ຮູ້. ສັງກະສີບໍ່ພໍພີ່ນ້ອງ ບັດນີ້ຫາເຮືອນປ້າອອດ ຍັງຈັກແຜ່ນນີ້? ບໍ່ ອັນວ່າອັນແຜ່ນຍາວນີ້ຍັງຈັກແຜ່ນນີ້? ສອງ. ຍັງສອງ. ໂດຍ ມີສອງໄດ້ອັດອັນນັ້ນເດ້. ອັດທວນບໍ່? ໂດຍ. ກໍອອກມານີ້ຈັກແມັດພໍ່ລຸງນີ້? 3 ແມັດບໍ່ນີ້? 3 ແມັດ. ແຕ່ນີ້ມານີ້ຫັ້ນນະ ເພິ່ນບອກຈັກແມັດ ທາງບ່າວແສນເພິ່ນບອກ ເພິ່ນບອກ 3 ແມັດບໍ່? ກໍບໍ່ໄດ້ເວົ້າວ່າອັນນັ້ນແລ້ວ ເວົ້າວ່າ ໂອ້ ເພິ່ນເວົ້າວ່າຍາວນີ້ 6 ແມັດໂລດ ທາງຕົວເຮືອນ ທາງກໍອອກມານະ. ໂດຍ. ກໍເລີຍເຮັດຕາມນັ້ນ. ໂດຍ. ແລ້ວບັດນີ້ ບໍ່ຮອດ ພີ່ນ້ອງເອີຍ ສັງກະສີບໍ່ພໍນີ້ ຕ້ອງໄດ້ໃສ່ອີກໄດ້ຂາວແມ່ນບໍ່? ໃສ່ຂາວອີກເນາະ ແຕ່ຂາບໍ່ນຳຂີ້ແອ້ມບາງໜາ ເພາະວ່າເຮົາໄດ້ຕໍ່ໃສ່ເດ້. ຄັນຕໍ່ໃສ່ນີ້ ເອົາຈັກຟຸດນີ້? 5 ຟຸດບໍ່? ບໍ່ 6 ຟຸດນີ້ ມີບໍ່? 5 ຟຸດກໍມີ. 5 ຟຸດກໍໄດ້ 5 ຟຸດຈັກແມ່ນ ຈັກແມັດ? 5 ຟຸດນີ້ 6 ແມັດນີ້ມັນຍັງວ່າ 5 ຟຸດນີ້ກໍຟຸດໜຶ່ງ 30 ເຊັນ ສາມຫ້າກໍ 15 ແມັດຫ້າ ແມ່ນ ແມັດ 50 ຈັກແຜ່ນບັດນີ້? ໂອ້ 10 ແຜ່ນ ຍັງຂາດອີກ 10 ແຜ່ນເນາະ. ໂດຍ. ເພາະວ່າທາງບ່າວແສນເພິ່ນເວົ້າວ່າບໍ່ໄດ້ອັນ ກໍອອກມາຊົ່ວສັງກະສີພີ່ນ້ອງເອີຍ ເພາະວ່າທາງພໍ່ລຸງເພິ່ນກໍເຮັດແຕ່ທ້ອງເຮືອນມາ ແຕ່ເສົາພຸ້ນແຫຼະພີ່ນ້ອງ ເສົາຫົວພຸ້ນ ມາຮອດພີ້ 6 ແມັດເລີຍ 6 ຄູນ 4 ເລີຍເນາະ 6 ຄູນ 4 ເລີຍ ມັນກໍເຮັດໃຫ້ສັງກະສີບໍ່ເຖິງ ບໍ່ພໍພີ່ນ້ອງເອີຍ ທີ່ຊື້ມານະ. ແມັດ 50 ພໍດີເລີຍບໍ່? ແມັດ 50 ພຸ້ນແຫຼະເນາະ ຈຶ່ງຊິພໍພີ່ນ້ອງເອີຍ ໄດ້ຊື້ມາຕື່ມອີກສັງກະສີ ເພາະວ່າມັນບໍ່ພໍແລ້ວ ຕອນນີ້ເບິດແລ້ວກໍ ແມ່ນ ສັງກະສີບໍ່ຈຸບ. ເຮັດກັບປ້າແຕວສອງຄົນເລີຍບໍ່ນີ້? ສາມເລີຍກັບລູກ ລູກເມືອເລີຍ. ເອົາລູກຊາຍນະ ເມືອໄດ້ກິນນີ້ ເມືອລະ ເມືອ ເອົາອີກ 10 ແຜ່ນເພິ່ນວ່າ. ໂອ້ ວ່າຊິມາຫາ ເອົາແມັດ 50 ເມືອກິນນີ້ ມັນຍັງເອົາອີກ 10 ແຜ່ນນະ ສັງກະສີ. ໂອ້ ວ່າຊິມີແນວມາເຊີໄພຣສ໌ເພິ່ນເມືອແຫຼະເນາະ. ນີ້ໆໆ ເອີ ເມືອນຳເພິ່ນກໍໄດ້ ເຮົາກໍຍ່າງເມືອກິນນີ້ນະ. ແມ່ນບໍ່? ຂ້ອຍມີແນວຊິເຊີໄພຣສ໌ເພິ່ນ. ເອົາແລ້ວ ລູກຊາຍປ້າແຕວ ພັງເວົ້ານີ້ ພັງເວົ້ານີ້ຊິຫາເມຍໃຫ້. ຈັກແມ່ນຫຍັງແລ້ວ ມາເຊີໄພຣສ໌ແບບນີ້. ເອົາ ປ້າແຕວເມືອນຳລູກຊາຍມາບັດນີ້ພີ່ນ້ອງ. ໂອ້ໂຕ ມາເຊີໄພຣສ໌. ໂອ້ ນັ້ນນີ້ນະ ບໍ່ຕໍ່ ເອີ ພໍ່ລຸງ ສັງກະສີບໍ່ພໍ. ແມ່ນ ກໍໄດ້ວະ 5 ຟຸດລາວວ່າ 5 ຟຸດກໍແມ່ນ 50. ດຽວໆ ຂຶ້ນເບິ່ງກ່ອນພີ່ນ້ອງເອີຍ. ໂອ້ ເພາະວ່າລາວເຮັດ ລາວວ່າ ເພິ່ນເວົ້າວ່າ 6 ຄູນ 4 ກໍເຮັດຍາວວ່າ 6 ແມັດລາວວ່າ ທາງນັ້ນນະ 4 ແມັດ ທາງອັນ ໂອ້ ກວ້າງໆນະ ລາວວ່າກໍຕາມນັ້ນນະ ລາວວ່ານະ. ເອົາສັງກະສີມາຕໍ່ບ່ອນນີ້ເນາະ. ແມ່ນ ແຕ່ເອົາຂາວຕົວໜຶ່ງມາແປະຕົວນີ້. ແມ່ນແລ້ວ ບ່ອນເຮົາແອບຢູ່ໜ້າ 5 ຟຸດກໍໄດ້ລາວວ່າ 5 ຟຸດ ສັງກະສີຈັກຟຸດອັນນີ້ນະ 10 ຟຸດບໍ່? 9 ບໍ່? 9 ຟຸດ 9 ຟຸດ. ໂອ້ ສັ້ນແລ້ວ ສາມເກົ້າ 27 2 ແມັດ 7. ຂາວຍັງເຫຼືອສອງໂຕ ຂາວຍັງເຫຼືອສອງໂຕ ໄມ້ຂາວເນາະ. ຕົວນີ້ຂຶ້ນໃສ່ພໍດີ ຍັງເຫຼືອສອງໂຕ. ບາດນີ້ ໂອ້ ຂຶ້ນໃສ່ແທ້ຕົວນີ້ເດີ. ເອີ ໃສ່ຕົວໜຶ່ງເນາະ. ແມ່ນ ໃສ່ ແລ້ວບັດນີ້ຍັງເຫຼືອສອງໂຕ ຍັງສອງໂຕກໍໃສ່ໄມ້ເຊັນ ບັດນີ້ໃສ່ໄມ້ເຊັນເດ້ຊະ ເຊັນນີ້ ໃສ່ຂອບປະຕູກໍແລ້ວແຕ່ ໃສ່ຂອບປະຕູແລ້ວຈັ່ງຄັກນີ້ ຕ້ອງໃສ່ຂອບປະຕູ ແລ້ວມັນຊິເຫຼືອເບິ່ງ ເທົ່າໃດເຊັນເບິ່ງລຸກບໍ່ລຸກ ເຫຼືອແຕ່ຂອບປະຕູ ໄມ້ຍັງເຫຼືອສອງເສັ້ນ ພີ່ນ້ອງເນາະ. ຕົວໜຶ່ງເຈົ້າວ່າໄດ້ຂ້າງນັ້ນຂ້າງນີ້ ມັນຊິໄດ້ຢູ່ສອງໂຕເນາະ ໂຕແມ່ນແຕ່ຕັດເຄິ່ງ ຕັດເຄິ່ງໄດ້ສອງ ຕັດເຄິ່ງມັນໄດ້ສອງ ບັດນີ້ ແມ່ນແລ້ວ ແມ່ນ ບັດນີ້ຍັງອີກຕົວໜຶ່ງບໍ່? ໄດ້ສອງ ແລ້ວກໍໃສ່ຂ້າງຫົວອີກ ສ້າງມາອີກມາສອງເສັ້ນເນາະ ອັນນີ້ບໍ່ໄດ້ບໍ່ນະ ເພາະວ່າອັນທາງຂ້າງມັນມີໜ້າຕ່າງໄວ້ເນາະ ພໍ່ລຸງ ໜ້າຕ່າງເປັນສອງຂ້າງບໍ່? ທາງຂ້າງນີ້ມີປະຕູບັງຢ້ຽມບໍ່ ຫຼືວ່າແນວໃດນະ? ໃສ່ເຈົ້າປະຕູ ມີຫຼາຍ ຂ້ອຍເຫັນຄອມເມັນເຈົ້າຂອງອັນ ເຮືອນບໍ່ສິງນະມີ ໜ້າຕ່າງນະ ມີຂ້າງດຽວເຫຼືອວະ? ມີເບິດສອງດ້ານ ຂ້ອຍເຫັນນະ ເຫັນຄອມເມັນເອື້ອຍຈູລີເພິ່ນນະ ແມ່ນ ເຮືອນຫຼັງນີ້ບໍ່? ແມ່ນ ເຮືອນຫຼັງນີ້ກໍເຮັດແບບດຽວກັນ ແມ່ນ ໂອ້ ສອງຂ້າງ ແມ່ນ ປະຕູໜ້າຕ່າງເບິດສອງ ຫຼືວ່າໃສ່ປະຕູຂ້າງໜຶ່ງ ແລ້ວປະຕູໜ້າອັນໜຶ່ງເປັນສອງດ້ານບໍ່? ກໍຕ້ອງໃຫ້ ແບບເຮືອນບໍ່ສິງເລີຍນະ ຕ້ອງເບິ່ງເຮືອນບໍ່ສິງອີກ ແມ່ນໆ ໄມ້ນີ້ຊິຍັງເຫຼືອປະມານ ບໍ່ພໍປະມານສອງເນາະ ສອງຫຼືສາມນີ້ລະ ແມ່ນ ເພາະວ່າມັນຍັງຢູ່ສອງເສັ້ນ ພີ່ນ້ອງເອີຍເນາະ ສາມໂຕ ປະມານສາມເສັ້ນເນາະ ສາມໂຕ ເທົ່າໃດລະບາດ ປະມານສາມແລ້ວ ເພື່ອເຮັດຄັນດ່າງຄັນໄດພ້ອມ ແມ່ນ ປະມານສາມເສັ້ນນີ້ລະ ຄັນວ່າໃສ່ປ່ອງຢ້ຽມນີ້ ເຮົາຕ້ອງໄດ້ໃສ່ທາງຂວາງອີກເດ້ ເພາະວ່າເຮົາຈະຕັ້ງວົງກອກວົງກົບເດ້ ຕັ້ງວົງກົບປ່ອງຢ້ຽມເດ້ ແມ່ນແລ້ວ ໄມ້ເຊັນນະ ເຮົາໃສ່ທາງ ຄັນເຮົາຊິໃສ່ເຊັນຕັ້ງນີ້ ມັນຊິຕັ້ງວົງກົບບໍ່ໄດ້ ຫຼືວ່າຊິຕີຢືນເອົາໂລດບໍ່? ກວ້າງຄັກອີ່ຫຼີ ກວ້າງເນາະ ຕີໃສ່ໄມ້ 18 ໂລດລະ ວົງກົບ ແລ້ວວ່າສ້າງເພິ່ນເນາະ ຫຼືວ່າເພິ່ນຊິເອົາວົງກົບມາໃສ່ຕ່າງຫາກບໍ່? ຈັກແລ້ວ ອັນນີ້ຂ້ອຍກໍບໍ່ໄດ້ ຕ້ອງລໍເບິ່ງກ່ອນແລ້ວ ລໍເບິ່ງຜູ້ຮັບງານ ແມ່ນ ເຮົາກໍ ຕ້ອງຖາມເບິ່ງທາງບ່າວແສນວ່າເພິ່ນເອົາວົງກົບມາບໍ່ ຊື້ວົງກົບມາບໍ່? ກໍຄືແນ່ໆ ຕອນນີ້ສັງກະສີບໍ່ພໍ ແມ່ນ ແຕ່ວ່າວົງກົບນີ້ຕ້ອງມີແຫຼະເນາະ ພີ່ນ້ອງເອີຍ ໜ້າຕ່າງຂອງເຮືອນ ແມ່ນ ມີບານມີຫຍັງລະ ປະຕູອັດຄັກແນ່ ຖ້າວ່າເອົາໄມ້ວົງກົບດີນີ້ ຕ້ອງໄດ້ໃສ່ເສັ້ນຂວາງ ແມ່ນ ເສັ້ນຂວາງ ເພາະວ່າເຮົາຕ້ອງຕີໄມ້ວົງກົບຕິດເດ້ ແຕ່ວ່າຊິຕັດໃສ່ໂຕຍາວ ເຮົາກໍວ່າຢາກໃສ່ທາງໜ້າບໍ່? ໂອ້ ໃສ່ບັງໜ້າບໍ່ ບັງຕາບໍ່? ສັງກະສີຍັງ ແມັດ 50 ນະ ແມັດ 50 5 ຟຸດ ອັນນັ້ນເຫຼືອຈັກແຜ່ນນະ? ສອງ ເພິ່ນວ່າຊິໄວ້ອັດທວນ ບາງເທື່ອເພິ່ນປ່ຽນເປັນຜ້າກະຈາດກໍແຮ່ງດີເນາະ ອັດທວນນະ ໂອ້ ສັງກະສີແຮ່ງງ່າຍແລ້ວ ມັນກະບໍ່ພະບໍ່ດອກອີກເນາະ ບໍ່ດອກ ບໍ່ພະເລີຍ ເຮົາເຫຼືອມອອກມາເປັນຫຼັງຄາແລ້ວ ບໍ່ພະ ສັງກະສີແລ້ວມັນຈະ ເລື່ອງຊານ ລົງມາຫາປ້າອອດກ່ອນພີ່ນ້ອງເອີຍ ນີ້ຖາມເຈົ້າຂອງເຮືອນຄືຊິດີໃຈ ເຮືອນໃຫຍ່ນີ້ປ້າ ເຮືອນໃຫຍ່ປານນີ້ຊິກ້າຢູ່ຢູ່ບໍ່ເນາະ? ຢູ່ໃນປ່າຜູ້ດຽວ ຢູ່ຜູ້ດຽວ ເຮືອນຫຼັງບັກໃຫຍ່ ກ້າບໍ່ກ້າກໍເຮັດໃຫ້ມັນແນວໃດມັນກໍຢູ່ຜູ້ດຽວ ຕ້ອງຫາ ມັນກໍຈຳເປັນເນາະ ຝຣັ່ງມາຢູ່ນຳ ຈຳເປັນນະປ້າເນາະ ຈຳເປັນແນວໃດ ຄັກແນວໃດ ມັນຊິນແຫຼະ ຍັງບັນຍາກາດຍັງເໝາະແຫຼະປ້າເອີຍ ຍັງບໍ່ບອດເຮັດຫຍັງນະ ຄວາມໂຫດ ມັນຊິນແຫຼະກັບຊີວິດ ເຮັດແນວໃດ ແມ່ນບໍ່? ຊິນກັບຊີວິດລະ ປອກເປືອກປອກຫຍັງຮຽບຮ້ອຍ ເສົາປ້າອອດ ພີ່ນ້ອງເອີຍ ວ່າມີເຮັດລວກຄັກປານ ປ້າຊິທາຢູ່ບໍ່ສີບັດນີ້? ແລ້ວແຕ່ ຄັນມີກໍທາເນາະປ້າ ເອີ ແລ້ວແຕ່ ແມ່ນ ແລ້ວແຕ່ເພິ່ນຊ່ວຍ ຄັນວ່າບໍ່ມີແລ້ວກໍບໍ່ທາ ໃຫ້ງາມກໍແລ້ວແຕ່ ຄັນວ່າ ແຕ່ວ່າເລື່ອງທານັ້ນທາຢູ່ ຄັນວ່າມີນະ ປ້າອອດລາວດຸຢູ່ແລ້ວ ໂອ້ ຈັກແລ້ວ ອັນຄືເສົາຕະກີ້ບອກລາວປອກ ລາວບໍ່ຢາກປອກເດ້ ລາວກໍຢາກປອກຢູ່ ມື້ນັ້ນຂ້ອຍວ່າ ຄັນວ່າອັນນັ້ນກໍປອກກໍໄດ້ປ້າ ລາວວ່າຊິຖາງຫຍ້າດຳເນີນໃຫ້ທາງລົດບ່າວແສນກ່ອນ ລາວວ່າ ມື້ນັ້ນນະ ລາວກໍເລີຍຕັດສິນໃຈເຮັດຕົວນັ້ນກ່ອນ ຢ້ານລົດເພິ່ນເຂົ້າມາ ຢ້ານສີມັນຖະຫຼອດບອກແປກ ເນາະປ້າ ມື້ນັ້ນເດ້ ບໍ່ນັ້ນເດ້ ບໍ່ຄຳໄພນະ ຢ້ານສີລົດເພິ່ນເປື້ອນ ລາວວ່າ ແມ່ນ ມ່ນຢູ່ ແມ່ນຢູ່ ບ່າວແສນມາລາວກໍຖາງເຂົ້າມາ. ແມ່ນ ລາວຖາງເຂົ້າມາອີກ ລາວວ່າຢ້ານມັນບໍ່ລົມ ບ່ອນໃດມັນບໍ່ລົມຫັ້ນນະ. ກໍຄືແນວນີ້ພີ່ນ້ອງເນາະ ກໍຄືບ້ານປ້າອອດນີ້ ເຮົາຊິອະທິບາຍເດີປ້າ ຕາມທີ່ເອື້ອຍເພິ່ນວ່ານະ ກໍຄືສີນີ້ຊິໄດ້ທາຢູ່ ເພາະວ່າເຈົ້າປອກເປືອກປອກຫຍັງແລ້ວ. ແຕ່ກີ້ເພິ່ນກໍແນະນຳໃຫ້ເຈົ້າປອກ ແຕ່ກີ້ເພິ່ນຊິທາສີທາຫຍັງໃຫ້ມັນງາມຫັ້ນແຫຼະ ແລ້ວເຈົ້າວ່າເຈົ້າບໍ່ປອກເດ້ ວ່າຢາກໃຫ້ມັນເປັນທຳມະຊາດ ເຮົາກໍເມື່ອຍບອກເຈົ້າເດ້ ແຕ່ກີ້ວ່າແນະນຳໃຫ້ປອກກໍໄດ້ເນາະ. ບັດນີ້ໃນເມື່ອເຈົ້າປອກແລ້ວ ເພິ່ນກໍຊິຊື້ສີມາໃຫ້ເຈົ້າທາຢູ່ ແຕ່ວ່າເຮັດເຮືອນເຮັດຊານແລ້ວນີ້ ກະບາງທີອາດຊິໄດ້ຢຸດຫັ້ນນະ ຕົວດຳເນີນຕົວອື່ນກໍໄດ້ເນາະ ເພິ່ນວ່າ ຕາມທີ່ເພິ່ນວ່າ ເຮືອນຊານເຈົ້ານີ້ກໍຊິແລ້ວຢູ່ ງາມສົມບູນຫັ້ນລະເນາະ. ກໍຄືເພິ່ນວ່າປ້າກໍຄື ເພາະວ່າແນະນຳນີ້ຄືປ້າບໍ່ຢາກເຮັດປານໃດຫັ້ນນະ ບອກຊ່ອຍ ຄືບໍ່ຢາກຊ່ອຍປານໃດ ຄືບໍ່ກະຕືລືລົ້ນຢາກໄດ້ປານໃດ ເພິ່ນວ່າຫັ້ນນະ ຕາມທີ່ແນະນຳເພິ່ນວ່າ. ໂອ້ ລຸງຕີໄມ້ອີກລະເນາະ. ໄມ້ນີ້ກໍຊິໄດ້ຊື້ມາອີກຢູ່ໄດ໋ພີ່ນ້ອງເອີຍ. ເອີບ ລະວັງເດີ ງັດອອກເລີຍພໍ່ລຸງບັດນີ້. ເອີບ ບໍ່ອອກຊ້ຳບໍ່? ດຶງໄປທາງເຈົ້າພຸ້ນແຫຼະ ທາງນັ້ນ. ເອີ ນີ້ ມີແຕ່ວ່າທາຢູ່ເນາະປ້າເນາະ ເປັນສີເປັນຫຍັງ ແລ້ວແຕ່ເພິ່ນຊິໃຫ້. ດີໃຈຢູ່ບໍ່? ໂອ້ ກໍແສນດີໃຈເນາະ ເພິ່ນຊິໄດ້ສ່ຳນີ້. ດີໃຈ ດີໃຈ ດີມົກດີໃຈ ແລ້ວ ໄປຫາ. ໂອ້ ພີ່ນ້ອງ ດີໃຈຢູ່. ສັງກະສີນີ້ບໍ່ພໍ ພີ່ນ້ອງເອີຍເນາະ. ມັນກໍແສນດີໃຈ ເພິ່ນເວົ້າວ່າ ຫາແຕ່ນີ້ພາເຖົ້າ ມັນກໍຍັງບໍ່ໄດ້ແຫຼະ ມີແຕ່ນຳມືມັນຊິເຖົ້າໄປ ມັນຊິໜຸ່ມໄປ. ແມ່ນບໍ່? ມີເພິ່ນມາຊ່ອຍແບບນີ້ກໍແຮງດີໃຈ ແລະ ແຮງສາທຸ ໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຢູ່ດີມີສຸກ. ໂອ້ ດີໃຈທີ່ສຸດໃນຊີວິດ. ໂດຍ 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 ດີໃຈນຳເຮົາກໍໄດ້. ໄປວັດໄປວາກໍຍັງເອີ້ນວ່າ ໂອ້ຍ ໃຫ້ເພິ່ນຢູ່ດີມີແຮງເດີ ພວກເຈົ້າຄືກັນ ກໍຍັງອະທິຖານ ເລື່ອງສີເລື່ອງຫຍັງນີ້ ເພິ່ນຊິຊື້ມາໃຫ້ທາຢູ່ ເພິ່ນວ່າ ເພາະວ່າເຮັດປາກ ໂອ້ຍ ພວກເຈົ້າກໍມີຄົນຕິດຕາມໃຫ້ ຈັກລ້ານຄົນຕິດຕາມນີ້ເນາະ ພາຍໃນ ມີເງິນມີທອງ ເຂົາວ່າ. ໂດຍ ໂດຍ ເອົ້າ ພີ່ນ້ອງເອີຍ ອ້າຍເພິ່ນກໍມາໄດ້ທາງນີ້ເນາະ. ເອີ ໂຕ ຜູ້ເພິ່ນມາຊ່ອຍພໍ່ລຸງເພິ່ນເຮັດນຳກັນສາມຄົນ ປ້າແຕວພ້ອມ ມາຊ່ອຍກັນ ພີ່ນ້ອງເອີຍ. ໂອ້ ຍັງຈົນແລ້ວນະອ້າຍ ສະບາຍດີເດີ. ໂດຍ ສະບາຍດີ. ຊື່ອ້າຍວ່າຈັ່ງໃດນີ້? ຫຼໍ່. ອ້າຍຫຼໍ່. ອ້າຍຫຼໍ່ ເພິ່ນຈະຮູ້ເດ້ນີ້. ສົມພໍຜູ້ສາວຈຶ່ງຕີກັນ ຫຼໍ່ແຮງ. ຫາກໍເຂົ້າມາຫຼາຍມື້ແລ້ວ ຍັງບໍ່ຮູ້. ໂຕ ພີ່ນ້ອງເອີຍ. ນັ່ງໆ ເຮົາຖາມແຕ່ຜູ້ນັ້ນເນາະ ຜູ້ນັ້ນນີ້ຊື່ອ້າຍຫຍັງວະ? ອ້າຍຕໍເນາະ. ໜຸ່ມຕໍ ອັນນີ້ໜຸ່ມຫຼໍ່. ອ້າຍໜວດວ່າຊັ້ນ ພີ່ນ້ອງເອີຍ. ໜຸ່ມຫຼໍ່ນີ້ເນາະ. ລູກຊາຍກົກ. ເປັນຈັ່ງໃດ ມີຢູ່ບໍ່ຜູ້ສາວນະ? ບໍ່. ສົມຊື່ຢູ່ບໍ່ຫຼໍ່? ໂອ້ຍ ບໍ່ມີ. ຫາໃຫ້ເພິ່ນແດ່ເດີ ບ່າວບອດ. ຄັນຊື່ຫຼໍ່ເດ້ນີ້ພີ່ນ້ອງ ຍັງບໍ່ມີຜູ້ສາວເນາະ. ຈັກປີແລ້ວອ້າຍຫຼໍ່ນະ? ຈັກປີແລ້ວອ້າຍຫຼໍ່? 30 ປາຍ. 30 ປາຍປີ. ໂດຍ. ໂອ້ ເປັນນ້ອງບ່າວຄຳໄພຢູ່ເດ້ນີ້ເນາະ. ແມ່ນ ຂ້ອຍ 40 ແລ້ວເບາະ. 40 ນ້ອງ 30 ປາຍ. ໂດຍ. ລາວ 39 ຂ້ອຍ 40 ບາດນີ້ ເປັນນ້ອງກັນແລ້ວເນາະ. ຫ່າງກັນປີໜຶ່ງກໍດີ ຫ່າງກັນ 3 ມື້ນະ ເປັນນ້ອງນະ ດຽວນີ້ນະ. ເອີ ໂຕ ເອົາ ພີ່ນ້ອງ ສະບາຍດີ. ສ່ຳກັນເລີຍບັດນີ້ກັບພໍ່ແພດ. ວ່າດອກ ສ່ຳກັນເບາະ? ແມ່ນ. ລູກແພດອັນ ໄປຍັງບໍ່ຮອດ 30 ເດ້. ຫາກໍເກີດດຽວນີ້ ອັນໜ້າຕາສູສີກັນ. ແມ່ນໆໆ ສູສີກັນແຮງ. ເຖົ້າແລ້ວຂ້ອຍຊະເນາະ. ເຖົ້າແລ້ວ ເຖົ້າແລ້ວ. ແລ້ວເພິ່ນຍັງວ່າເພິ່ນໜຸ່ມເນາະ. ໜ້າຕາຊູຊີກັນພີ່ນ້ອງເອີຍ ກັບບ່າວຫຼໍ່ ກັບໜຸ່ມຫຼໍ່. ກໍອຸປະກອນຄົບກໍປະມານສອງສາມມື້ກໍແລ້ວ. ສອງສາມມື້ ສອງສາມເປັນຫ້າ. ຍັງແຕ່ແອ້ມເນາະ ໃສ່ຝາໃສ່ຫຍັງພີ່ນ້ອງເອີຍ. ພໍລະແພດ ອັນ ມີຫຍັງດຽວນີ້ ຂ້ອຍຕື່ນເຕັ້ນແລ້ວເດ້ດຽວນີ້. ຜົມໃນຕົ້ນຄລິບຂ້ອຍກໍເຫັນວ່າມີຂ່າວດີ. ວ່າມີຂອງມາເຊີໄພ ວ່າຈະພາໄປຫາຜູ້ສາວນ້ອຍ ໃຫ້ປ້າແຕວໄດ້ລູກໃພ້. ອ້າຍຍັງບໍ່ເຄີຍມີສ້າງຄອບຄົວມາກ່ອນບໍ່? ບໍ່. ແມ່ນແທ້ໆ ບາດນີ້. ສາຍໂສດຢູ່. ສາຍໂສດຢູ່. ໂດຍ. ບໍ່ຄິດຊິຈີບຜູ້ສາວເລີຍບໍ່? ບໍ່. ບໍ່ເອົາເນາະ ຢູ່ນຳພໍ່ນຳແມ່ເນາະ. ຢູ່ນຳພໍ່ນຳແມ່. 89. ພີ່ນ້ອງເອີຍເນາະ ມີຂ່າວດີເລັກໆນ້ອຍໆຫັ້ນແຫຼະພີ່ນ້ອງເອີຍເນາະ ເປັນກຳລັງໃຈຂອງຄົນຂະຫຍັນມີນ້ຳໃຈຄື ກຳລັງຂ້ອຍຄືເກົ່າແລ້ວນະ ພີ່ນ້ອງເອີຍເນາະ. 89 ຂ້ອຍ 85. ເພິ່ນນີ້ເປັນຊາຍໂສດ ຍັງບໍ່ຢາກສ້າງຄອບຄົວພີ່ນ້ອງເອີຍເນາະ ຍັງບໍ່ພ້ອມຢູ່. ຍັງບໍ່ພ້ອມ ວ່າກັນພີ່ນ້ອງເອີຍ ເພາະວ່າແຕ່ລະຄົນນີ້ອາດຊິບໍ່ຄືກັນເດ້. ແມ່ນ ບາງຄົນກໍຄິດມັກຢູ່ຫັ້ນ ຢ້ານຜູ້ສາວບໍ່ມັກ ແນວນີ້ກໍມີຫຼາຍ. ແມ່ນ. ຄືຂ້ອຍນີ້ ເຮົາຢ້ານບໍ່ກຸ້ມເຂົາຫັ້ນແຫຼະ ພໍ່ນ້ອງແພດ. ແມ່ນໆ ສ້າງເນື້ອສ້າງໂຕກ່ອນເນາະ. ແມ່ນ. ຫຍັງນະ ມາແລ້ວໄດ໋ ມາດັງແລ້ວໄດ໋. ແມ່ນບໍ່ ຄືສຽງໄກ່ ໄດ໋ພີ່ນ້ອງເອີຍ. ຢ້ານບໍ່ກຸ້ມບໍ່ຫຸ້ມຜູ້ສາວ ແລ້ວກໍບໍ່ກ້າເອົາແລ້ວ ເຫັນແຕ່ ເບິ່ງແຕ່ທາງຂ້າງເຂົາກໍແອບມັກເຂົາຂ້າງດຽວກໍພໍນະ ຂ້ອຍນະ ມີແຮງນະຫັ້ນກໍດີ. ໂດຍ ກະວ່າສອງສາມມື້ ອ້າຍເພິ່ນວ່າເນາະ. ສອງສາມມື້ກໍແລ້ວ. ໂອ້ ຄັນສັງກະສີມາໄວ ສັງກະສີຫຍັງເຄື່ອງມາຄົບເນາະ. ມັນໄດ້ລໍນີ້ມັນກະນານຢູ່. ສົມມຸດວ່າໄມ້ນີ້ຊິຍັງຈັກເສັ້ນນີ້ອ້າຍ ບໍ່ພໍນີ້? ຫ້າຫົກເສັ້ນພໍແລ້ວ. ຮອດຫ້າຫົກເສັ້ນພຸ້ນບໍ່? ມັນໄລ່ເຜື່ອໄວ້ແຫຼະ. ໂອ້ ໄລ່ເຜື່ອໄວ້ ຄັນຕັ້ງເສັ້ນນະພຸ້ນແລ້ວ. ເຮົາໄລ່ເຜື່ອໄວ້ເລີຍເດ້. ຄັນວ່າເພື່ອວົງປະຕູຕ້ອງໃສ່ຂວາງອີກ ເອົາ ສົມມຸດວ່າໃສ່ ຂວາງ ຂວາງປະຕູເນາະ. ແມ່ນ ເພື່ອເຈົ້າຈະໄດ້ຕັ້ງໄມ້ວົງກົບອີກ. ວົງກົບນີ້ຍັງວ່າເຮົາຕັ້ງໃສ່ຕົວນີ້ໂລດ. ແມ່ນ. ຕົວນີ້ຍັງວ່າ ວົງນ້ອຍນີ້ມັນຊິຍາກກວ່າວົງຢືນ. ເຮົາໄລ່ເຜື່ອໄວ້ ມັນບໍ່ພໍມັນຊິຍາກ. ແມ່ນໆ. ປັບໝາກສິບ ຄັນບໍ່ພໍແລ້ວຍາກເສັ້ນໜຶ່ງ ເຂົາບໍ່ມາສົ່ງເນາະ. ລ້າງຖ້ວຍລ້າງບ່ວງຢູ່ນີ້ກໍໄດ້ເນາະ. ແມ່ນແຫຼະ. ປະມານຫ້າຫົກເສັ້ນເນາະ. ໂດຍ. ແມ່ນກວ່າບໍ່? ປະມານນີ້ແຫຼະ. ຄືຊິພໍຢູ່ດອກ ຫ້າຫົກເສັ້ນ. ເພາະວ່າ ຫ້າເສັ້ນ ມັນຍັງຢູ່ສອງເນາະ ຍັງຢູ່ສອງ ເພາະວ່າເຫຼືອຈາກຕົວນີ້ຢູ່ສອງ ພຸ້ນຫົກກໍເປັນ 8 ເສັ້ນເນາະ. ເປັນໄດ ພໍລູກແພດ ມັນເລີ່ມ 18 ນາທີແລ້ວ. ຄັນໄດ້ 18 ແລ້ວ ຈັກນາທີແລ້ວ? 14. 14 ຂອງເຈົ້າ 15 ນັ້ນເດ້ ຮອດແລ້ວ ຂອງຂ້ອຍກໍ 16. ດຽວຊິສະເຫຼີຍຂ່າວດີເລີຍເນາະ. ສະເຫຼີຍ ມີຂ່າວດີ ມີຜູ້ສາວນ້ອຍມາຝາກບໍ່ເດນີ້? ມີ. ເອົາໄວ້ຄລິບໜ້າເປັນຫຍັງພໍ່ແພດ? ພີ່ນ້ອງເອີຍ. ພໍ່ແພດ. ຮະ? ເອົາໄວ້ຄລິບໜ້າເປັນຫຍັງຈຶ່ງສະເຫຼີຍ? ໄວ້ຄລິບໜ້າ. ແມ່ນ. ບໍ່ດອກ ຂ້ອຍບໍ່ແມ່ນວ່າວັດຊິເລື່ອນໄປຄລິບໜ້າ. ເຈົ້າຫາວ່າຂ້ອຍເລື່ອງມາກ. ບໍ່ແມ່ນວ່າເຈົ້າເລື່ອງມາກ ເຈົ້າແບບ ຝົນຊິຕົກ ກໍວ່າມັນຄ່ຳ ກໍວ່າ ຂ່າວດີ. ແມ່ນ. ເອົາແລ້ວ ບາດນີ້ຮະ ໂຕໃໝ່ອ້າຍເພິ່ນນີ້ ເພິ່ນນັ່ງ ປຶກອັນນີ້ຮະ. ໂອ້ຍ ເທື່ອຂ້ອຍກໍໄດ້ຮັບສ່ວນແບ່ງ. ຂ້ອຍຊິຖ້າຄຸມກ້ອງ ບາງເທື່ອເພິ່ນ ມີເງິນ ຄ່າຄຸມກ້ອງ ທາງເອື້ອຍຈູລີຫັ້ນແຫຼະ ເພິ່ນມອບ ເອື້ອຍຈູລີອີກແລ້ວ ພີ່ນ້ອງເອີຍ ເນາະ. ແບບວ່າເພິ່ນເຫັນອ້າຍເພິ່ນຂະຫຍັນຫັ້ນນະ. ຄົນຂະຫຍັນ ເພິ່ນມີນ້ຳໃຈ ພີ່ນ້ອງເອີຍ ເພິ່ນ ສະໜັບສະໜູນຄົນດຸ. ແມ່ນ ເອົ້າ ອ້າຍ ໂດຍ ນັບເບິ່ງຢູ່ຫາເທົ່າໃດຫາ ນັບເບິ່ງຢູ່ເທົ່າໃດ ຈັກ ນັບດັງໆ ຕື້ນະ ນັບແຮງ ນັບໃຫ້ເພິ່ນເບິ່ງເລີຍ ເພິ່ນນັ່ງເບິ່ງເຈົ້າຢູ່ ເດ້ ນັບໃໝ່ ນັບໃໝ່ ເອົ້າ 50 ເວົ້າໄປ ນັບເທື່ອລະໃບໂລດນະ ໜຶ່ງ ເອົ້າ 100,000 200,000 300,000 400,000 500,000 600,000. ໂອ້ 600,000 ເອີ ເກັ່ງໆໆໆ ແມ່ນໆ ເພິ່ນນັບ 10 10 20 ເດ້ນີ້ເນາະ. ບໍ່ໄດ້ແມ່ນຄ່າຈ້າງບໍ່ ນ້ຳຈິດນ້ຳໃຈ ນ້ຳຈິດນ້ຳໃຈ ຄົນຂະຫຍັນເດ້. ໂອ້ ເຫັນບ່າວແສນມາ ທີມງານບ່າວແສນມາ ເພິ່ນກໍຈັບກະຊ່ອຍຫຍັງຫັ້ນນະ. ໂດຍ ແບບຄົນມີນ້ຳໃຈວ່າຊັ້ນຊະ. ໂດຍ ເພິ່ນເບິ່ງເຮົາຕະຫຼອດໄດ໋ອ້າຍເອີຍ. ແມ່ນ. ໂດຍ ຄືຜູ້ໃດມາຖ່າຍເພິ່ນກໍເບິ່ງທຸກຄົນໄດ໋. ຜູ້ໃດທີ່ຂະຫຍັນນີ້ເພິ່ນກໍໃຫ້ໝົດໄດ໋. ເພິ່ນສະໜັບສະໜູນຄົນດຸ ເວົ້າງ່າຍໆກະ ແມ່ນ ເພິ່ນຢາກໃຫ້ເຮົາກຸ້ມຕົວເອງ ຄົນຂະຫຍັນມີນ້ຳໃຈແບບນີ້ນະ. ຄັນວ່າຄົນຂີ້ຄ້ານລະເພິ່ນບໍ່ ແມ່ນ ເພິ່ນບໍ່ຢາກ ເພິ່ນບໍ່ຢາກສະໜັບສະໜູນປານໃດ ສະໜັບສະໜູນປານໃດ. ນີ້ລະ ຄົນເຮົາຂະຫຍັນຢູ່ທີ່ໃດກໍ ບໍ່ຕາຍ. ແມ່ນ ຢູ່ໃສກໍບໍ່ອົດກິນ ບໍ່ອົດກິນໃດ໋ ຄົນດຸໃດ໋. ເອົ້າ ບາດໃດເຊີໄພຂ້ອຍບາດນີ້ ຂ້ອຍກໍຄືເຂົ້ານັ່ງນຳ. ເອີ ຍັງຢູ່ເຈົ້ານະ. ຮະ ບັດມີຂ່າວດີພຸ້ນແຫຼະ ຂ້ອຍຊິເຊີໄພ. ໂອ້ຍ ອອກກ້ອງກັນຊະນະ. ເອີຍ ພີ່ນ້ອງເອີຍເນາະ ເອົາ ຢາກໃຫ້ອ້າຍຂອບບຸນຂອບຄຸນທາງເອື້ອຍໂຈດີເພິ່ນແດ່ເດີ. ໂດຍ ຂອບໃຈເດີ. ເອົາ ນົບ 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 ນົບໃຫ້ ນົບມື ຂອບໃຈເດີ. ເອົາ ຂອບໃຈເດີເນາະ ຂອບບຸນຂອບຄຸນທາງເອື້ອຍໂຈດີຫຼາຍໆ ຕ້ອງເອົາໃໝ່ ເດີເນາະ. ສັ້ນເກີນ. ຮະ ຕ້ອງໃຫ້ເພິ່ນເລີ່ມໃໝ່ ມັນສັ້ນເກີນຊ່ຳນະ. ຕ້ອງອອກຊື່ເພິ່ນວ່າຂອບມົກຂອບໃຈເອື້ອຍໂຈລີ ງາມໆ ແບບວ່າໃຫ້ເພິ່ນດີໃຈ ຜູ້ເພິ່ນໃຫ້ເງິນນະ. ໂດຍ ບໍ່ເປັນໄວ້ ພາເພິ່ນເວົ້າບໍ່ແພດເນາະ. ເອົາ ນົບມືຂຶ້ນ. ເອົາ ຂໍຂອບບຸນຂອບຄຸນທາງເອື້ອຍໂຈດີຫຼາຍໆເດີ. ເວົ້າຕາມຫຼັງລາວ ລືມແລ້ວບໍ່? ຂໍຂອບຄຸນເອື້ອຍໂຈລີຫຼາຍໆເດີ. ເອີ ທີ່ມອບນ້ຳຈິດນ້ຳໃຈໃຫ້ນ້ອງ ກໍຂໍໃຫ້ເອື້ອຍຢູ່ດີມີແຮງ ສຸຂະພາບແຂງແຮງເດີເອື້ອຍເດີ. ທີ່ມອບນ້ຳຈິດນ້ຳໃຈໃຫ້ນ້ອງ ເອົາ ຂໍໃຫ້ເອື້ອຍສຸຂະພາບເຂັ້ມແຂງ ຢູ່ດີມີແຮງເດີ. ໂດຍ ເອົາ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ ກະຈັ່ງໃດປາດຖະໜາສິ່ງໃດກໍຂໍໃຫ້ສົມມຸ່ງມາດປາດຖະໜາ ລ່ຳລວຍຍິ່ງໆຂຶ້ນເດີ. ແມ່ນ ເນາະ ລ່ຳລວຍຍິ່ງໆຂຶ້ນໄປ ສາທຸ. ໂດຍ ລ່ຳລວຍ ອາຍຸຍິ່ງຍາວ ເອົາ ຍິ່ງຍືນຍາວ ພີ່ນ້ອງເອີຍ. ຄຳຂອບມົກຂອບໃຈເພິ່ນກໍດີໃຈແລ້ວ ເພິ່ນບໍ່ໄດ້ຄິດເລັກຄິດນ້ອຍກັບຄຳຂອບມົກຂອບໃຈດອກເນາະ. ພີ່ນ້ອງເອີຍ ເພິ່ນແຮ່ງຊ່ອຍມາຫຼາຍແລ້ວ ເພິ່ນກໍແບບເພິ່ນເຫັນເຮົາແນວນີ້ ເພິ່ນກໍດີໃຈແລ້ວລະອ້າຍ. ແມ່ນ ເພິ່ນຊ່ອຍຄົນມາຫຼາຍ ນ້ຳໃຈເພິ່ນນີ້ຍິ່ງໃຫຍ່ສ່ຳມະຫາສະໝຸດ ລະ ເພິ່ນຊ່ອຍມານະ ພີ່ນ້ອງເອີຍ ຕັ້ງແຕ່ ຄົນກໍງາມ ນ້ຳໃຈກໍງາມເນາະ. ເວົ້າງ່າຍໆມານະ ຫຼາຍເຂດເນາະ. ແມ່ນບໍ່ພໍ່ແພດ? ຫຼາຍເຂດ ໂດຍ ຄົນກໍງາມ ນ້ຳໃຈກໍງາມເນາະ. ກະເປົານີ້ກໍແມ່ນ ແມ່ນ ກະເປົາເພິ່ນກໍໃຫ້ ພີ່ນ້ອງເອີຍເນາະ ໃຫ້ທາງທີມງານຜູ້ລະໜ່ວຍລະໜ່ວຍ. ບ່າວບອດດູເທ່ເປັນພິເສດຊ່ວງນີ້ ການໄດ້ກະເປົາງາມນີ້ພີ່ນ້ອງ. ເອົາ ມີແຕ່ວ່າທາງເພິ່ນຊິສັ່ງໄມ້ສັ່ງຫຍັງມາອີກເນາະ ພີ່ນ້ອງເອີຍ. ອ່ະ ດີໃຈນຳອ້າຍຫຼໍ່ ຈັບມືແດ່. ໂອ້ ເອີ ສ່ຳນາຍົກບາດນີ້ ດີໃຈນຳ ດີໃຈນຳ ດີໃຈນຳອ້າຍເພິ່ນ ພີ່ນ້ອງເອີຍເນາະ. ຂ້ອຍຈົນ ມອບຂອງຂວັນ ມອບລາງວັນໃຫ້ຄົນດຸ ພີ່ນ້ອງເອີຍ. ໂອ້ ເຈົ້າກໍ ຫຍອກ ຫຍອກ ນັ້ນແຫຼະ ບ່າວບອດ. ມື້ອື່ນ ໃຫ້ຂ້ອຍຫຍອກນະ ຊິໃຫ້ພໍ່ແພດຊື້ M150 ໃຫ້ກິນເຄິ່ງຂວດ ສອງຄົນຂວດໜຶ່ງ. ໂອ້ ແມ່ນ ຊື້ກິນເອງແລ້ວເນາະ ພໍ່ລູກແພດ. ໂດຍ ບໍ່ແລ້ວ ເອົາ ຈັ່ງໃດກໍພໍ່ແພດກໍຊິຂໍໂຕຈົບຄລິບກ່ອນ ພີ່ນ້ອງເອີຍເນາະ. ຈັ່ງໃດກໍໄດ້ ຕ້ອງຂໍຂອບຄຸນຂອບຄຸນທາງເອື້ອຍເພິ່ນຫຼາຍໆເດີ. ແມ່ນພີ່ນ້ອງ ອ່ະ ພີ່ນ້ອງເອີຍ ບາດນີ້ໄດ້ຮູ້ແລ້ວພີ່ນ້ອງ ທີ່ພໍ່ນ້ອງແພດເພິ່ນວ່າມີຂອງມາເຊີໄພ ເນາະ. ບ່າວກະໄພຄິດວ່າມີຜູ້ສາວນ້ອຍມາຕ້ອນ ແຕ່ແລ້ວບັດໄດ້ເງິນກ້ອນໃຫຍ່ພີ່ນ້ອງ. ໂອ້ ມາໃຫ້ແມ່ເລີຍ ເອົາໄວ້ເທົ່າໃດເຈົ້າຂອງນະ ບໍ່ ປາດ ໂດຍ ເອົາ ເອົາແລ້ວບາດນີ້ພີ່ນ້ອງ. ປ້າແຕວເມືອນຳເພິ່ນກິນນີ້ພີ່ນ້ອງ. ແມ່ນ ໄດ້ເງິນເພິ່ນ ເຈົ້າຂອງເອົາ 50 ພັນ. ນີ້ແຫຼະຄົນກະຕັນຍູ ພໍ່ລູກ. ແມ່ນ ແມ່ນ ແມ່ນ. ເອົາເທົ່າໃດຝາກຢູ່ນີ້? 3 ແສນ. ເອົາ 3 ແສນ. ໂອ້ ໃຫ້ແມ່ 3 ແສນ. ໂອ້ ປັນຄົນເຄິ່ງເລີຍ. ສາທຸ ເພິ່ນຄຳນຳຊູເພິ່ນ. ເພິ່ນ ປ້າແຕວນ້ຳຕາແທບໄຫຼ ເຮືອນຊານຜູ້ຂ້າ ທີ່ລູກ ສາທຸ. ປາໂຕ ດີໃຈເນາະປ້າເນາະ. ດີໃຈ ດີໃຈ ໃຈ ເພິ່ນຊ່ອຍ ເພິ່ນເອົາເງິນເອົາຄຳໃຫ້. ໂດຍ ແບບນີ້ແຫຼະ ຄົນຂະຫຍັນພີ່ນ້ອງເນາະ. ທຸກຍາກ ເພິ່ນເບິ່ງເພິ່ນແຍງ ສາທຸ ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ບຸນຄ້ຳນຳຊູເພິ່ນ. ລູກຊາຍເຈົ້າ ເປັນໂຮມໃຫ້ ເວົ້າ ເພິ່ນເວົ້າບໍ່ເປັນ ເພິ່ນບໍ່ເຄີຍແບບວ່າ ຊັ້ນລາວກໍໄດ້ເມຍແຫຼະເນາະ. ບໍ່ເຄີຍຮ້າຍນ້ອງ ບໍ່ເຄີຍ ລາວບໍ່ເຄີຍຫຼິ້ນສາວອີກເທື່ອ. ແຕ່ກີ້ຫັ້ນ ຕອນບ່າວຂຶ້ນມາຫັ້ນເປັນຄົນງາມ ຈົນເຂົາວ່າບໍ່ວ່າລູກປ້າ ເພິ່ນຂາວເພິ່ນງາມໄດ໋ ເພິ່ນເຮັດລາຍເຮັດການ ຕົກມັນໃນຊ່ວງນີ້ເນາະ ມັນໄວລຸ້ນ ມັນກະເປັນ ຄືວ່າແລ້ວ ຢູ່ຕາກແດດຕາກລົມເນາະ ແມ່ນ ກໍທຳມະດາແຫຼະ ກະທຸກຍາກ ບ້ານປ່າບ້ານນອກເນາະ. ແຕ່ກີ້ ໂອ້ຍ ຈົບເຈືອໄດ໋ ແຕ່ກີ້ຫາ. ໂດຍ ດຽວນີ້ກໍຈົບເຈືອກັນ ຫາກກໍບໍ່ເປັນ ຊິແມ່ນຊິຮ້າຍນ້ອງຮ້າຍນຸ່ງ ບໍ່ໄດ້ຮ້າຍພໍ່ຮ້າຍແມ່ເດ້ ບໍ່ຮ້າຍ ເວົ້າບໍ່ເປັນ ບໍ່ເປັນ ໂດຍ ຢູ່ແນວອື່ນຫາ. ໂດຍ ເລື່ອງດ່າເລື່ອງປ້ອຍບໍ່ເປັນ. ພີ່ນ້ອງເອີຍ ຍິນດີ ຍິນດີນຳອ້າຍຫຼໍ່ເພິ່ນ. ແມ່ນ ຍິນດີ ດີໃຈນຳທາງອ້າຍຫຼໍ່ ຄືວ່າທາງບ່າວຫຼໍ່ເພິ່ນ ພີ່ນ້ອງເອີຍ ທີ່ທາງເອື້ອຍຈູລີ້ມີນ້ຳຈິດນ້ຳໃຈໃຫ້ຄົນຂະຫຍັນ ພີ່ນ້ອງເນາະ. ຈັ່ງໃດກໍຂໍຂອບອົກຂອບໃຈນຳເອື້ອຍຈູລີ້ຫຼາຍໆເດີ ທີ່ ນີ້ແຫຼະ ຊ່ວຍເຫຼືອເພື່ອນມະນຸດຮ່ວມໂລກ ຊ່ວຍເຫຼືອຄົນອະນາຖາ ຫຼືວ່າຄົນຍາກຄົນລຳບາກນັ້ນແຫຼະ ພີ່ນ້ອງເອີຍ. ຂໍໃຫ້ບຸນຄ້ຳນຳສູ່ທັງເອື້ອຍຈູລີ້ ແລະກະທາງຜູ້ຫຼັກຜູ້ໃຫຍ່ຫຼາຍໆທ່ານຫັ້ນແຫຼະ ພີ່ນ້ອງເອີຍເນາະ. ກະທ້າຍສຸດ ສຸດທ້າຍນີ້ກະຂໍຂອບອົກຂອບໃຈ ຫຼືວ່າຂໍຂອບບຸນຂອບຄຸນນຳພໍ່ແມ່ພີ່ນ້ອງ ຫຼືວ່ານຳ FC ເບິດສູ່ຜູ້ສູ່ຄົນ ເບິດ FC ທຸກໆທ່ານນັ້ນແຫຼະ ພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມເນາະ ມາໃຫ້ກຳລັງໃຈຕັ້ງແຕ່ຕົ້ນຕະຫຼອດມາ ພີ່ນ້ອງເອີຍ. ກໍຂໍໃຫ້ FC ເບິດທຸກທ່ານຈົ່ງຢູ່ດີມີແຮງ ລ່ຳລວຍເງິນຄຳຕະຫຼອດປີຕະຫຼອດໄປ ຢ່າເຈັບຢ່າຈົນເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍໂຕກັບສາກ່ອນ ພີ່ນ້ອງເອີຍ. ຜິດພາດປະການໃດຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງນຳ FC ຫຼາຍໆ ທີ່ເຂົ້າມາເບິ່ງຫັ້ນແຫຼະ ພີ່ນ້ອງເອີຍ. ສຳລັບຄລິບນີ້ຂໍໂຕກັບກ່ອນເດີ ສະບາຍດີ ພໍ່ແມ່ພີ່ນ້ອງເອີຍ.